ສະບາຍດີທຸກໆຄົນ ຢູ່ດີມີແຮງ. ມື້ນີ້ຜູ້ຂ້າຊິພາໄປ ພີ່ນ້ອງ ໄປໃຫ້ຮູ້ຈັກກັບຕົ້ນໄມ້ຮາກຫຍ້າພື້ນເມືອງແຕ່ບູຮານລາວເຮົາ ພີ່ນ້ອງ ແຕ່ດັ້ງແຕ່ເດີມ. ມື້ນີ້ມາຄົບທີມງານ ພີ່ນ້ອງ. ນີ້ທີມງານ ແນະນຳໂຕ. ສະບາຍດີ ຊື່ຍິງລີ ລູກບ່າວຖາວອນ. ເອົ້າ ສະບາຍດີ ຊື່ຈິມມີອະ ຊື່ຈິມມີ. ຊື່ຈິມມີ. ລູກໃຜ? ບ່າວຖາວອນ. ໂອ້ ລູກພອນ. ເອົາ ມື້ນີ້ພ້ອມທີມງານໄປແນະນຳໃຫ້ຮູ້ຈັກພີ່ນ້ອງ. ໄປນຳຫຼັງບ່າວຖາວອນມາເດີ ມື້ນີ້ເດີ. ຕົ້ນຫຍັງນີ້? ສະໝັດ ສະໝັດຕົ້ນເດີ ທີມງານເດີ ສະໝັດຕົ້ນເດີ. ນີ້ເດ້ ມາເບິ່ງໃກ້ໆ ໃບສະໝັດເດີ ສະໝັດຕົ້ນເດີພີ່ນ້ອງເດີ. ບໍ່ແມ່ນຢິກບໍ່ທອງເດ້ ບໍ່ແມ່ນອຽນດອນເດີ ບໍ່ແມ່ນອຽນດອນເດີ. ອັນນີ້ສັບພະຄຸນດີຫຼາຍຢ່າງ ດີກະເພາະ ເປັນບາດເປັນແຜເດີ. ໂຕນີ້ຫັ້ນ ເອົາໄປກິນ ຊິເຮັດໃຫ້ສະໝັດທ້ອງໄສ້ເຮົາທີ່ຫຸ້ມເປັນບາດເປັນແຜເດີ. ເອົາ ມານີ້ ມານີ້ ນີ້ ປໍຂີ້ໄກ່ເດີ ນີ້ເດີ ປໍຂີ້ໄກ່ ປໍຂີ້ໄກ່ເປັນຢາສະໝານແຜ ແຜ ຊິເຮັດໃຫ້ມີເມືອກຢູ່ລຳໄສ້ເຮົາ ຊິເຮັດໃຫ້ເລືອກ ຊິເຮັດໃຫ້ບາດແຜທາງລຳໄສ້ທາງໃນເຮົາຊິຫຸ້ມໄວ ແລະ ເປັນຢາບຳລຸງກຳລັງຮາກເດີ. ເອົາຮາກເດີ ໄປຕົ້ມກິນ ຫຼື ບອງເຫຼົ້າເດີ. ອັນນີ້ເປັນຢາບຳລຸງກຳລັງ ເອົາໄປເປັນຢາປົວກະເພາະກະໄດ້ ປະກອບກັບຢາໂຕອື່ນນຳເດີ. ຊິເປັນຕົ້ນສະໝັດ ຊິເປັນອັນນະ ກົກຕະໄຄ ເປືອກຕະໄຄ ໃສ່ນຳກັນເດີພີ່ນ້ອງເດີ. ນີ້ຢ່າລືມເດີ ມາ ເອົາມາພີ້ ເອົາມາ ໂອ້ ຢາກຫົກແດ່ເດີພີ່ນ້ອງເດີ. ຫົກແດ່ເດີ ມາພີ້ເດີ. ນີ້ ອຽນດອນນີ້ ອຽນດອນນີ້ ມາເບິ່ງນີ້ ອຽນດອນ ອຽນດອນເດີ ນີ້ເດີ. ບໍ່ແມ່ນຕົ້ນສະໝັດເດີ ອຽນດອນເດີ. ອຽນດອນນີ້ຊິເຮັດໃຫ້ຜູ້ໃດເປັນຜີພາຍໃນ ຫຼື ບາດແຜທາງໃນເນາະ ເປັນຜີເປັນໜອງທາງໃນ ຊິເຮັດໃຫ້ສະໝານແຜໄດ້ດີເດີ. ເອົາຕົ້ນ ເອົາຮາກເພິ່ນນີ້ໄປຕົ້ມກິນເດີ. ລຳເພິ່ນຢາກຂົມເດີພີ່ນ້ອງເດີ ອຽນດອນເດີ. ນີ້ລະ ສັບພະຄຸນຂອງເພິ່ນກໍມີຫຼາຍຢ່າງໄດ໋ເດີ ເປັນບຳລຸງກຳລັງ ດີເຈັບເສັ້ນເຈັບເອັນ ດີເຈັບຂໍ້ເຈັບແຂ້ງເຈັບຂາເດີ ດີປວດຫຼັງປວດແອວເດີ. ຮາກເພິ່ນນີ້ເດີ ເອົາໄປຕົ້ມກິນເດີ. ນີ້ໆ ຕົ້ນນີ້ NR NR ເດີ ນີ້ເດີ NR ພີ່ນ້ອງຄົນໄທເອີ້ນວ່າສາວນ້ອຍຕົກຕຽງ ຫຼືວ່າພະຍາຮາກຂາວ ຫຼືວ່າສາວນ້ອຍລອຍຜົວ. ເອົາຮາກເພິ່ນເດີພີ່ນ້ອງເດີ ເອົາຮາກເພິ່ນໄປຕົ້ມກິນ ຫຼື ໄປບອງເຫຼົ້າເດີ. ໂຕນີ້ສັບພະຄຸນ. ເອົາມາຊິ ໄປທາງນັ້ນບໍ່? ຍັງບໍ່ເຫັນໄດ້ບໍ່? ມາພີ້ເດີ. ເຄືອໝວຍ ເຄືອໝວຍເດີ ເດີ ໝວຍເດີ ນີ້ເດີ ໝວຍຂາວເດີ ໂຕນີ້ໝວຍຂາວເດີ ນີ້ໝວຍຂາວນີ້ ນີ້ໝວຍຂາວ ໝວຍຂາວ ໂຕນັ້ນໝວຍແດງ ໝວຍແດງ ນີ້ໆ ໝວຍແດງນີ້ ໂຕນີ້ ນີ້ເດີ ເດ້ໝວຍແດງໂຕນັ້ນ ໂຕນີ້ໝວຍຂາວ ສັບພະຄຸນຄືກັນເດີພີ່ນ້ອງເດີ ນີ້ເດ້ ໝວຍແດງນີ້ ເຫັນບໍ່ ໂຕນີ້ເດ້ ຜູ້ບາງຄົນຊິເອີ້ນໝວຍເລືອດພີ່ນ້ອງເດີ ເອົາມາຖ່າຍເບິ່ງໃກ້ໆລູກ. ໂຕນີ້ໝວຍແດງ ຫຼື ໝວຍເລືອດເດີ ໂຕນີ້ໝວຍຂາວເດີ ນີ້ເດີ ນີ້ເດີ ໝວຍຂາວເປືອກມັນຊິຂາວເດີ ນີ້ ສັບພະຄຸນຄືກັນຫັ້ນແຫຼະພີ່ນ້ອງເດີ ໝວຍນີ້ກໍສັບພະຄຸນເພິ່ນດີຫຼາຍຢ່າງເດີພີ່ນ້ອງເດີ ສັບພະຄຸນເພິ່ນເດີ. ຜູ້ໃດເຈັບເສັ້ນເຈັບເອັນ ເຈັບແຂ້ງເຈັບຂໍ້ເຈັບເຂົ່າ ນີ້ແຫຼະ ເອົາຮາກເພິ່ນນີ້ແຫຼະ ເອົາລຳເພິ່ນນີ້ແຫຼະໄປຕົ້ມກິນ ໄປຕົ້ມໃສ່ກັນກັບກົກອັນນັ້ນເດີ ຕົ້ນອັນນັ້ນ ຕົ້ນສຽວ ແລ້ວກໍຕົ້ນຕະກ້າງປ່າ ແລ້ວກໍຫຍ້າຍຸບຊ້າງ ໃສ່ກັນເດີພີ່ນ້ອງເດີ ນີ້ ຊິດີໃຫ້ເຈັບເສັ້ນເຈັບເອັນ. ບາດນີ້ມາເວົ້າເລື່ອງກະເພາະ ຖ້າວ່າຜູ້ໃດເປັນກະເພາະເນາະ ເຈັບກະເພາະ ແໜ້ນອຶ້ງສຽບ ແມ່ນເອົາຕົ້ນເພິ່ນນີ້ໄປຕົ້ມກິນກັບຕົ້ນອັນຕະໄກ້ ແລ້ວກະຕົ້ນສະໝັດເດີ ເອົາມາຕົ້ມໃສ່ກັນແນວລະກຳມື ແລ້ວມາກິນ ໂຕນີ້ຊິເຮັດໃຫ້ດີກະເພາະ. ຖ້າວ່າຜູ້ໃດເຈັບເສັ້ນເຈັບເອັນ ຕັດເອົາເຄືອເພິ່ນນີ້ແຫຼະໄປຕາກແດດ ຫຼືວ່າບໍ່ຕາກແດດ ເຮົາເອົາເມືອໃໝ່ກະເອົາໄປຕົ້ມກິນເລີຍເດີ. ຜູ້ໃດເຈັບເສັ້ນເຈັບເອັນນະ ຄືເວົ້າມາຫັ້ນແຫຼະ ປະກອບໃສ່ກັບໝູ່ ຕົ້ນຫຍ້າຍຸບຊ້າງ ເຄືອຕາປາ ຊິດີເຈັບເສັ້ນເຈັບເອັນ ແລ້ວຕົ້ນສຽວ ໂຕນີ້ຫາຊິດີເຈັບເສັ້ນເຈັບເອັນ ເຈັບອັນນັ້ນນີ້ ສັງເກດເດີ ເດີ ຕົ້ນເຄືອ ເຄືອໝາກໝວຍເດີພີ່ນ້ອງເດີ ເອົາ ເຄືອໝາກໝວຍ ໄປເລາະໄປທາງພີ້ບັດນີ້ ໄປ ເຄືອໝາກໝວຍ ຖືໄວ້ ນຳລາວແມ່ເດີພີ່ນ້ອງເດີ ມາທີມງານມາ ມາທີມງານມາ. ນີ້ ນີ້ ເບິ່ງຊັດໆ ເບິ່ງແຈ້ງໆ ເບິ່ງຊັດໆ ເບິ່ງແຈ້ງໆ ອຽນດອນນີ້ ອຽນດອນນີ້ ອຽນດອນ ຕົ້ນນີ້ລະອຽນດອນເດີ ເບິ່ງເດີ ເອົາ ຖ່າຍເບິ່ງ ນີ້ໃບມັນນີ້ ນີ້ ໃບ ນີ້ ຊິເປັນຈັ່ງຊີ້ ອຽນດອນ ເອົາ ພຸ້ນເລາະໄປພຸ້ນບັດ ມີຫຼາຍ ມີຫຼາຍເຄືອ ເອົາລະບໍ່ມື້ນັ້ນ ມື້ນັ້ນ ຕົ້ນໄຂ່ເນົ່າ ເອົາລະບໍ່ ນີ້ ນີ້ ຕົ້ນໄຂ່ເນົ່ານີ້ ຕົ້ນໄຂ່ເນົ່ານີ້ ນີ້ ຕົ້ນໄຂ່ເນົ່າເດີ ນີ້ ຕົ້ນໄຂ່ເນົ່າ ເປັນຢາຊູກຳລັງ. ບໍ່ແມ່ນ ບໍ່ແມ່ນອັນນັ້ນ ບໍ່ແມ່ນຂີ້ໜີບເຄືອ ບໍ່ແມ່ນຂີ້ໜີບເຄືອ. ເອົາ ຈົບກັນເທົ່ານີ້ເນາະ ຄລິບນີ້ເນາະ ພີ່ນ້ອງເນາະ. ເອົາ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳລວຍກັນ ສາທຸ.